ຄັນໜຶ່ງມີບາງ ຫົວໃຈຄັນໜຶ່ງບໍ່ເຊົາ ຄິດເຖິງໃບໜ້ານ້ອງເຍົາ ຄິດເຖິງພາບເກົ່າທີ່ເຄີຍສຸກສົມ ຄິດຮອດຄາວຫຼັງ ເມື່ອຄັ້ງເຮົາເຄີຍທ່ຽວຊົມ ຄິດເຖິງນ້ຳຕາຄົມໆ ລອຍພາບມານົມ ໃນຄືນວັນເພັງ ຢືນຢູ່ແຄມຂອງ ຫຼຽວມອງໄປຟາກຝັ່ງຂວາ ຫົວໃຈອ້າຍຍັງຂຸ່ນມົວ ຄິດເຖິງດອກບົວທີ່ພວມບານເບັງ ຢາກຈະໄປຫານ້ອງແກ້ວຕາດ້ວຍຕົວອ້າຍເອງ ຄິດເຖິງເມື່ອຄືນວັນເພັງ ໃຈຮ້ອນເພັງ ຄິດເຖິງຈິງແທ້ ໂອ້ ນວນລະອອ ລືມແລ້ວເມື່ອຄັ້ງຜ່ານມາ ຫາກນ້ອງເຈົ້າບອກລືມລາ ນັກປີໜ້າມາຢາມອ້າຍໃໝ່ແດ່ ຍັງນະນະ ມີແຕ່ລູກຫຼານເຮົາເດີ ຕຽມແລ້ວ ສາວເສີບ ລູກຫຼານເຮົາເບິດເດີນີ້ເດີ. ພີ່ນ້ອງ ຢືນຢູ່ແຄມຂອງ ຫຼຽວມອງໄປຟາກຝັ່ງຂວາ ຫົວໃຈອ້າຍຍັງໝຸ່ນມົວ ຄິດເຖິງດອກບົວທີ່ພວມບານເບັງ ຢາກຈະໄປຫານ້ອງແກ້ວຕາດ້ວຍຕົວອ້າຍເອງ ຄິດເຖິງເມື່ອຄືນວັນເພັງ ໃຈຮ້ອນເພັງ ຄິດເຖິງຈິງແທ້ ໂອ້ ນວນລະອອ ລືມແລ້ວບໍ່ເມື່ອຄັ້ງຜ່ານມາ ຫາກນ້ອງເຈົ້າບອກລືມລາ ນັກປີໜ້າມາຢາມອ້າຍແດ່ ມື້ບຸນທາດຫຼວງ ເຊີນພຸ່ມພວງໄປຮ່ວມແຫ່ ຈະພານ້ອງແມ່ຍອດສີແທ ຈະພານ້ອງແທຢູ່ບຸນທາດຫຼວງ. ດຽວຄ່ອຍໄປ. ມັນກະເກົ່າແລ້ວ ລຸ້ນເກົ່າອີກ ລຸ້ນໃຊ້ພິມຫັ້ນນະ ບໍ່ແມ່ນລຸ້ນໄຟເບີ. ມາແຕ່ອາເມລິກາຈັກຄົນ? ຜູ້ດຽວລາວ ລູກຫຼານເອງຄົນໄທນະມານຳເນາະ. ລາວເປັນຫຍັງ? ເປັນນ້ອງລາວບໍ? ນ້ອງແມ່ນ້ອງຄິງ ນ້ອງຄິງເອງບໍ? ຍິງຄົນນີ້ເປັນຍິງພໍ່ແມ່ໃຫ້ ບອກຈາກໃຈ ອ້າຍບໍ່ໄດ້ມັກເຂົາ ຊອກຫາວິທີ ເອົາແບບນີ້ບໍ່ນ້ອງເຈົ້າ ເອົາຫຍັງໃຫ້ອ້າຍນັ້ນເວົ້າອອກມາ ເຮົາພາກັນມາລັກນີ້ ໜີຈາກວັນທີ່ອ້າຍແຕ່ງ ຄຳເວົ້າອ້າຍນັ້ນຕົວແຮງ ຢາກກັ່ນແກ້ງເຂົາເລີຍນາ ອ້າຍບໍ່ມັກເຂົາຈັກດີ ຊິໃຫ້ເອົາຈັ່ງໃດວາ ໃຫ້ອ້າຍນັ້ນສົມມຸດວ່າ ຜູ້ຍິງຄົນນັ້ນເປັນນ້ອງ. ເສຍໃຈແທ້ບໍ່ມີແຟນ ບໍ່ໄດ້ດອກໂອ້ ເພື່ອແຮງທີ່ຊິການຟັງຕໍ່ສູ້ ຕໍ່ສູ້ໃຫ້ມັນໄດ້ດັ່ງໃຈ ບໍ່ຕ້ອງໃຫ້ເຮົາບອກຕົນເອງ ຢ່າໄປມົວຄິດສິ່ງບໍ່ເປັນໄປນຳ ໃຈດີ ທີ່ຢູ່ບ້ານປົງ ເດີນທາງມາຈາກ USA ແລະ ລູກຫຼານເດີນທາງມາຈາກຊອກຢູ່ຫາກິນເພື່ອລ້ຽງຊີບເນາະ ທີ່ເດີນທາງມາຈາກລາຊະອານາຈັກໄທ ກໍເພື່ອມາອວຍພອນສົ່ງທ້າຍປີເກົ່າ ຕ້ອນຮັບປີໃໝ່ ແລະ ມາຂໍບຸນຂໍຄຸນນຳພໍ່ນຳແມ່ເນາະ ເປັນຄືຈັ່ງຊັ້ນ. ກໍມື້ນີ້ວົງດົນຕີໜຸ່ມ ນ້ອງສົມໃຈເດີນທາງມາຈາກເມືອງໄກສອນ ສະຫວັນນະເຂດພຸ້ນລະ ມາໄກສົມຄວນ ຫາກໍກິນແອ້ມຍັງຂິວຢູ່ ຫາກໍອອກຄັ້ງແລກແຫກໝານເນາະ. ອັນໃດກໍຂໍອະນຸຍາດນຳເຈົ້າພາບຫຼາຍໆເດີ ອັນໃດບໍ່ຄັກບໍ່ແນ່ກໍຂໍໂທດຂໍອະໄພນຳຫຼາຍໆ. ຢ່າສູ່ຟ້າວຕິ ຢ່າສູ່ຟ້າວວ່າ ໃຫ້ໂອກາດກັນກ່ອນ ຊ່ວງໜ້າພໍໄດ້ແກ້ຕົວກັນໃໝ່. ບໍ່ແມ່ນວົງດົນຕີໜຸ່ມລູກເຂົ້າໜຽວເດີ ແຕ່ໂຄສົກຫັ້ນແມ່ນ. ເຄີຍມາເລື້ອຍໆຢູ່ເນາະ ມາສອງເທື່ອສາມເທື່ອແລ້ວ. ກະອັນນີ້ກະຍ້ອນຜູ້ເຈົ້າຂອງເຄື່ອງກະແມ່ນອ້າຍຂອງເມຍເນາະ ຢູ່ສະຫວັນພຸ້ນ ຊອກຢູ່ຫາກິນຢູ່ສະຫວັນພຸ້ນ ກະລື່ນກັບອັນທັງໝວກຄູ່ທັງອັນຢູ່ໃສກໍທັງອັນບໍ່ຄຳບໍ? ກໍຄືເພິ່ນມານີ້ລະເນາະ ກໍຂໍອະນຸຍາດຫຼາຍໆ ທັງອັນພໍ່ໃຫຍ່ເພິ່ນເດີ ສຸພາບວ່າກັນເນາະ ໃຫ້ໂອກາດບ້ານປົກເຮົານີ້ລະ. ເຈົ້າ ສະບາຍດີເນາະ ກໍຖືວ່າມືຄີບອດເພິ່ນກໍມາຮອດ ເພິ່ນວ່າໄດ້ເລີຍ ເພິ່ນວ່າໄດ້ໂລດ ເພິ່ນວ່າໄດ້ໂລດ ກໍທາງພໍ່ບ້ານກໍເປີດໃຫ້ໄດ້ນະ ບໍ່ມີບັນຫາຫຍັງຫັ້ນນະ. ຊັ້ນແລ້ວກ່ອນອື່ນເນາະ ກໍຂໍສະແດງຄວາມຂອບອົກຂອບໃຈນຳບັນດາແຂກທ່ານຍິງທ່ານຊາຍເນາະ ທີ່ໄດ້ສະຫຼະເວລາມາຮ່ວມໃນງານບຸນຄັ້ງນີ້ເນາະ. ຂ້າເອງກໍຕາງໜ້າໃຫ້ບ້ານປົງດົງເນາະ ກໍຕາງໜ້າໃຫ້ທາງເຈົ້າພາບເພິ່ນເນາະ. ຖືວ່າມື້ນີ້ທາງເຈ້ໃຫຍ່ໃຈດີເພິ່ນເນາະ ທາງເອື້ອຍກິ່ງແກ້ວ ແລະກໍທ່ານຄຳພູນເນາະ ເພິ່ນກໍໄດ້ມີພິທີເນາະ ເຮັດບຸນເນາະ ແຕ່ວ່າບຸນເພິ່ນຜ່ານໄປແລ້ວເນາະ ແຕ່ວ່າມື້ນີ້ເພິ່ນມີການຮັບຍາດຕິພີ່ນ້ອງ ຮັບແຂກເນາະ ແລ້ວກໍເພິ່ນມີການຜູກຂໍ້ຕໍ່ແຂນລູກເຕົ້າເພິ່ນທີ່ໄປຫາເງິນຫາຄຳເນາະ. ຖືວ່າພິທີໂຕນັ້ນຜ່ານໄປແລ້ວເນາະ ກໍຖືວ່າເວລານີ້ກໍມີແຕ່ພິທີມ່ວນຊື່ນເນາະ ເພາະວ່າມາໃນຄືນນີ້ເນາະ ກໍຖືວ່າແຂກເນາະ ທີ່ວ່າກໍມີຫຼາຍພາກສ່ວນເນາະ ແຕ່ວ່າເນາະ ງານກໍມີຫຼາຍງານເນາະ ຈັກງານຫຍັງງານຫຍາເນາະ ກໍຈະເປັນແລ້ວເນາະ ເພາະວ່າອີງໃສ່ ສົງການປີໃໝ່ເນາະ ເພື່ອສົ່ງທ້າຍປີເກົ່າຕ້ອນຮັບປີໃໝ່ເນາະ ສະແລະ ໃນໂອກາດຕໍ່ໄປນີ້ ຂ້າກໍບໍ່ຈະເວົ້າຫຍັງຫຼາຍເນາະ ກໍຖືວ່າມື້ນີ້ເພິ່ນກໍພ້ອມແລ້ວເນາະ ທາງອັນເຈົ້າພາບເພິ່ນເນາະ ຖືວ່າງານເພິ່ນມື້ນີ້ຫັ້ນນະ ກໍຊິເປັນງານນັ້ນ ສ້າງຄອບຄົວໃໝ່ແມ່ນ ກະແມ່ນເນາະ ເພາະວ່າລູກເຂີຍຫຼ້າເພິ່ນບໍ່ເນາະ ເພິ່ນຜູກຄໍຕໍ່ແຂນຫັ້ນນະ. ຂ້າພະເຈົ້າເອງກໍບໍ່ມີຫຍັງເນາະ ຢາກຂໍເຊີນນາງສາວທັງເຈັດຫັ້ນນະ ອອກມາປາກົດກາຍທາງເວທີພີ້ເນາະ ນາງສາວທັງເຈັດເນາະ ນາງສາວທັງເຈັດເນາະ ອັນນີ້ບໍ່ເຄີຍມີເດ້ ບ້ານປຸງເຮົາໃດ ນາງສາວທັງເຈັດ ແລ້ວກໍພ້ອມເຂີຍທັງເຈັດເນາະ ເຂີຍທັງເຈັດອອກມາທາງພີ້ແລ້ວເພື່ອຮັບ